ເປີດນຳໃຊ້ລະບົບທັນສະໄໝ ຢູ່ຈຸດເກັບເງິນຄ່າບໍລິການລົດຜ່ານຂົວມິດຕະພາບລາວໄທແຫ່ງທີ 4. ກະຊວງໂຍທາທິການ ແລະ ຂົນສົ່ງ ເປີດນຳໃຊ້ລະບົບທັນສະໄໝ ຢູ່ຈຸດເກັບເງິນຄ່າບໍລິການລົດຜ່ານຂົວມິດຕະພາບລາວໄທແຫ່ງທີ 4 ຫ້ວຍຊາຍຫາຊຽງຂອງ ນັບແຕ່ເວລາ 6 ໂມງຂອງວັນທີ 20 ມັງກອນ 2026 ເປັນຕົ້ນໄປ. ຈາກນັ້ນຈະໄດ້ຜັນຂະຫຍາຍລະບົບດັ່ງກ່າວໄປສູ່ຈຸດເກັບເງິນແຫ່ງອື່ນໆທີ່ຍັງເຫຼືອໃຫ້ສຳເລັດພາຍໃນປີ 2026 ລວມທັງຢູ່ບັນດາທາງຫຼວງແຫ່ງຊາດທີ່ສຳເລັດການກໍ່ສ້າງ ຫຼື ປັບປຸງຍົກລະດັບຕາມມະຕິຂອງສະພາແຫ່ງຊາດ ເລກທີ 165/ສພຊ ລົງວັນທີ 26 ມິຖຸນາ 2025 ແລະ ມະຕິຂອງລັດຖະບານ ສະບັບເລກທີ 10/ລບ ລົງວັນທີ 1 ກັນຍາ 2025 ເປັນຕົ້ນແມ່ນທາງເລກ 13 ໃຕ້ ຊ່ວງກິໂລແມັດ 71 ຫາກິໂລແມັດ 346 ທີ່ສຳເລັດການຟື້ນຟູຍົກລະດັບໃນໄລຍະ 2 ປີຜ່ານມາ. ກ່ອນໜ້ານີ້, ໃນວັນທີ 17 ມັງກອນ 2026 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ ໄດ້ລົງຊຸກຍູ້ ແລະ ຕິດຕາມເບິ່ງການນຳໃຊ້ລະບົບທັນສະໄໝ ຢູ່ຈຸດເກັບເງິນຄ່າບໍລິການລົດຜ່ານຂົວມິດຕະພາບລາວໄທແຫ່ງທີ 4 ຫ້ວຍຊາຍຫາຊຽງຂອງ ເພື່ອເປັນການກຽມຄວາມພ້ອມໃນການເປີດນຳໃຊ້ຢ່າງເປັນທາງການ ໃນວັນທີ 20 ມັງກອນ 2026 ໃນມື້ນີ້ ແລະ ຜັນຂະຫຍາຍການນຳໃຊ້ລະບົບທັນສະໄໝ ຢູ່ຈຸດເກັບເງິນຄ່າບໍລິການລົດໄປຍັງຈຸດອື່ນໆ. ລະບົບຄຸ້ມຄອງການເກັບລາຍຮັບທັນສະໄໝຂອງກອງທຶນທາງ ແມ່ນລະບົບທີ່ຖືກອອກແບບ ແລະ ພັດທະນາຂຶ້ນມາເປັນອັນສະເພາະ ເພື່ອໃຫ້ສາມາດຄຸ້ມຄອງຈັດເກັບລາຍຮັບຂອງກອງທຶນທາງຢ່າງມີປະສິດທິຜົນ, ເຊິ່ງເປັນລະບົບທີ່ມີຄວາມທັນສະໄໝ, ວ່ອງໄວ, ໂປ່ງໃສ ແລະ ສາມາດກວດສອບກວດກາໄດ້ຢ່າງທັນການ. ນອກນີ້, ກະຊວງໂຍທາທິການ ແລະ ຂົນສົ່ງ ຍັງໄດ້ອອກແບບພັດທະນາໃຫ້ລະບົບດັ່ງກ່າວ ສາມາດອຳນວຍຄວາມສະດວກໃຫ້ແກ່ຜູ້ຊົມໃຊ້ໄດ້ເປັນຢ່າງດີ, ເນື່ອງຈາກວ່າຜູ້ຊົມໃຊ້ສາມາດລົງທະບຽນພຽງແຕ່ເທື່ອດຽວ, ແຕ່ສາມາດນຳໃຊ້ໄດ້ຢ່າງເປັນເອກະພາບໃນຂອບເຂດທົ່ວປະເທດ. ສຳລັບການຊຳລະສະສາງແມ່ນມີສີ່ຊ່ອງທາງຄືດັ່ງນີ້. ໜຶ່ງ, ຜ່ານກ່ອງຮັບສົ່ງສັນຍານທີ່ຕິດຕັ້ງຢູ່ລົດ ທີ່ມີມູນຄ່າລົງທະບຽນຂັ້ນຕ່ຳ 1,200,000 ກີບ. ໃນນີ້ມີມູນຄ່າສາມາດນຳໃຊ້ຊຳລະຄ່າບໍລິການຜ່ານຂົວທາງ 1,000,000 ກີບ ແລະ ມູນຄ່າມັດຈຳອຸປະກອນ 200,000 ກີບ. ສອງ, ຜ່ານບັດສົ່ງສັນຍານຄື້ນຄວາມຖີ່ ທີ່ມີມູນຄ່າລົງທະບຽນຂັ້ນຕ່ຳ 400,000 ກີບ. ໃນນີ້ມີມູນຄ່າສາມາດນຳໃຊ້ຊຳລະຄ່າບໍລິການຜ່ານຂົວທາງ 300,000 ກີບ ແລະ ມູນຄ່າມັດຈຳບັດ 100,000 ກີບ. ສາມ, ຜ່ານລະບົບທະນາຄານຮູບແບບສະແກນຈ່າຍຜ່ານ QR Code ລວມທັງທະນາຄານໄທຈຳນວນໜຶ່ງ. ສີ່, ຜ່ານເງິນສົດ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.